ເບິ່ງເຮືອນເດ້ ຈົນຊິທັບຫົວແຫຼະ ຈົນຊິຫັກທັບຫົວແຫຼະ. ຊິເອົາຫຍັງມາໃຫ້ຂ້ອຍອິດສາ? ແສນມາທີ່ບໍ່ໄດ້ຖ່າຍເນາະ. ແຕ່ວ່າສິ່ງທີ່ມາຢູ່ນຳມາໃຫ້ 9000 ນະບໍ່ເອົາ ເພາະວ່າຄ່າແຮງເດ້ຈ້ະ ຄ່າເປັນຄົນໃຊ້. ຢາກໃຫ້ເວົ້າເອງແດ່ເນາະ ໃນເມື່ອເຈົ້າເວົ້າເອງເນາະ ເຈົ້າເວົ້າເຈົ້າເປັນຂີ້ຂ້າຂ້ອຍ ຂ້ອຍວ່າເຈົ້າເປັນຄົນໃຊ້ຂ້ອຍນະ. ຜູ້ໃດຊິວ່າດ່າແມ່ອີກແລ້ວ ແລ້ວແຕ່ຈ້າ ບໍ່ເປັນຫຍັງ. ຂໍໃຫ້ຄົນຄົນນັ້ນໃຫ້ໄດ້ແມ່ຄືຂ້ອຍເດີ ໃຫ້ໄດ້ຄືຍາຍໝອນເດີ ນະຈ໊ະ. ໄດ້ແບບຍາຍໝອນນີ້ຄົງຊິຈະເລີນຢູ່ດອກຈ້າ ບ້ານເມືອງນີ້ຈະເລີນ ຈະເລີນ. ຝາກເຖິງຄົນທີ່ເວົ້າໃສ່ຂ້ອຍວ່າ ມຶງເກັ່ງແຕ່ໃນຫໍອຽງວ່າ ຫໍອຽງນີ້ບໍ່ໄດ້ມີຫຍັງມາຄຸ້ມກະລາຫົວຂ້ອຍນະ. ຂ້ອຍຢູ່ເຮືອນແມ່ ຂ້ອຍບໍ່ໄດ້ມີເງິນມີຄຳ. ຢູ່ຫໍອຽງກໍພູມໃຈ ມັນເປັນເຮືອນພໍ່ເຮືອນແມ່ທີ່ເຮົາຢູ່ມາແຕ່ນ້ອຍຈົນໃຫຍ່ ເຮົາບໍ່ເຄີຍລືມບຸນຄຸນພໍ່ແມ່ ເຮົາບໍ່ເຄີຍລືມກຳພືດຂອງເຮົາວ່າເຮົາເປັນແນວໃດເນາະ. ເຮົາຢູ່ແບບພາກພູມໃຈ ເຮົາບໍ່ມີໝ່ອງຢູ່ ເຮົາກໍມາຊຸກຫົວນອນຢູ່ແບບນີ້ ເຮົາກໍພາກພູມໃຈ. ເປັນເຮືອນພໍ່ເຮືອນແມ່ທີ່ສ້າງມາໃຫ້ລູກໃຫ້ເຕົ້າ ຜູ້ໃດບໍ່ມີເຮືອນມີຊານກໍມາຢູ່ ແມ່ນບໍ່? ຊຸມເຈົ້າເປັນຄືຂ້ອຍ ຜູ້ໃດມີເຮືອນ ຂ້ອຍບໍ່ມີ ຂ້ອຍຍອມຮັບວ່າຂ້ອຍບໍ່ມີ ຢູ່ປະເທດລາວຂ້ອຍບໍ່ມີຫຍັງເລີຍ. ຂ້ອຍຍອມຮັບ.